ໄປເບິ່ງໄຮໄລການຍິງປະຕູຂອງອະນຸສັກ ເດກຸນເນາະ ນັກເຕະເຍົາວະຊົນລາວເຮົາເນາະ ທີ່ວ່າໄປຫຼິ້ນໃຫ້ກັບສະໂມສອນຊານິດຟຸດບອລບອຍເນາະ ຢູ່ທີ່ບາເຊໂລນາ ປະເທດສະເປນເນາະ. ກໍຄືລາຍການນີ້ເນາະ ເປັນລາຍການໃຫຍ່ເນາະ ມີສະໂມສອນຈາກທົ່ວໂລກເຂົ້າຮ່ວມ. ອະນຸສັກກໍໃສ່ເບີ 30 ເນາະ ຕອນນີ້ແມ່ນກຳລັງລົງສະໜາມຢູ່ເນາະ. ໄຮໄລແຂ່ງຂັນມື້ນີ້ຢູ່ສາມນັດເນາະ ແຕ່ວ່າແອັດບໍ່ທັນໄດ້ຜົນເທື່ອເນາະ. ດຽວໄປເບິ່ງໄຮໄລການຍິງສອງປະຕູຂອງອະນຸສັກກັນກ່ອນ. ກູດໂກ້ກໍໄດ້ລະ ປະຕູງາມອີ່ຫຼີເນາະ ແຕ່ລະປະຕູນີ້ສຸດຍອດກໍໄດ້. ສັງເກດຢູ່ທີ່ຊ້າຍສຸດເດີ ເບີ 30 ນະ ເສື້ອສີແດງນະ ອະນຸສັກ ເບເດກຸນ ນັກເຕະເຍົາວະຊົນລາວເຮົາ ອາຍຸບໍ່ເກີນ 11 ປີນະ. ລາຍການບຣາວາ ຢູ່ທີ່ປະເທດສະເປນນະ ຫຼິ້ນໃຫ້ກັບທີມດັງຈາກ ສປ ຈີນ ນີ້ລະ ທີ່ວ່າຢືມຕົວມາ. ເບິ່ງຈັງຫວະນີ້ ມາທີ່ອະນຸສັກ ເບເດກຸນ ຍິງຫັກຂໍ້ເຂົ້າໄປເລີຍ. ໂອ້ໂຫ ເໜືອຊັ້ນອີ່ຫຼີເນາະ ຍິງຫັກຂໍ້ຜູ້ຮັກສາປະຕູຄາຕາຍກໍໄດ້ນະ ເຮັດໃຫ້ທີມຂຶ້ນນຳເນາະ. ນັດນີ້ແມ່ນເຮົາຊະນະເນາະ ຄູ່ແຂ່ງແອັດກໍບໍ່ແນ່ໃຈວ່າເປັນທີມໃດນະ ດຽວອາດຈະອັບເດດໃຫ້ຕາມຫຼັງກໍແລ້ວກັນເນາະ ເພາະວ່າບໍ່ທັນໄດ້ຂໍ້ມູນມາເທື່ອເນາະ. ເຫັນທາງປະທານສະໂມສອນເພິ່ນສົ່ງໃຫ້ນະ ສ່ວນວ່າລາຍລະອຽດຈະໃຫ້ເບິ່ງຕາມຫຼັງອີກເທື່ອໜຶ່ງນະ. ຜູ້ນີ້ເດີ 30 ນີ້ເດີ ອະນຸສັກ ເບເດກຸນ ນັກເຕະລາວເນາະ ໜຶ່ງດຽວນະ ໄປຫຼິ້ນໃຫ້ກັບສະໂມສອນ ສປ ຈີນ. ມາເບິ່ງອີກຈັງຫວະນີ້ ເບີ 11 ລາກເຂົ້າໄປ ຈ່າຍຕັດເຂົ້າມາ ຍິງດ້ວຍຊ້າຍແບບນິ້ມໆ ໂອ້ໂຫ ເໜືອຊັ້ນອີ່ຫຼີເນາະ ລູກນີ້ເນາະ. ປະຕູທີສອງເນາະ ຂອງນັດນີ້ ເອົາຊະນະຄູ່ແຂ່ງໄປເນາະ. ນີ້ກໍມາໃຫ້ເບິ່ງຫຍໍ້ໆກັນເນາະ ໂຫດອີ່ຫຼີ ອະນາຄົດແມັດຊີລາວຄົນຕໍ່ໄປເນາະ. ທີມຊາດລາວຢູ່ບໍ່ເອື້ອມເນາະ ໜ້າຈະຈອງໂຕໄດ້ໄວ້ລະຕອນນີ້ເນາະ. ໃຫ້ເບິ່ງສ່ຳນີ້ຊະກ່ອນ ສ່ວນວ່າລາຍລະອຽດຜົນການແຂ່ງຂັນ ແອັດຈະມີການອັບເດດໃຫ້ຕື່ມກໍແລ້ວກັນໃນມື້ຕໍ່ໄປ.